ມີທາງແມ່ໃຫຍ່ໃຈດີເພິ່ນຢູ່ຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍເນາະ. ສະບາຍດີເດີ ບ່າວຕູນເດີ. ສະບາຍດີເດີ. ໂດຍ ມີຜູ້ໃຫຍ່ໃຈດີເພິ່ນແລ້ວເນາະ. ໄມ້ກ່ອນ ມັນໂຕໃດມັນຊິໄດ້ບໍ່ນະ? ອັນໃດບໍ່ໄດ້ເຮົາກໍຈັ່ງວ່າສັ່ງໃໝ່ ເພາະວ່າງົບກໍມີ 5 ລ້ານເນາະ. ມີແລ້ວ 5 ລ້ານ. ມີ ເຮົາກໍໂຕໃດມັນບໍ່ໄດ້ເຮົາຈະສັ່ງໃໝ່. ມ້າງໄດ້ຢູ່ບໍ່? ໄດ້. ໂອ້ ບໍ່ໄດ້ເດ້. ຄົບບໍ່? ຄົບ ຄົບ. ໄມ້ 18 ໂຕນີ້ແມ່ນບໍ່? ແມ່ນ. ໂອ້ ເຊື້ອລາກໍມີເລີຍເນາະ. ແມ່ນ ເພິ່ນຊື້ມາເລີຍ. ໂອ້ ຖືວ່າດີໄດ໋ເນາະ. ເທົ່າໃດຫັ້ນ? 25 ຕັບ. 25 ຕັບ. ໂອ້ ຢາກພໍເດ້ 25 ເນາະ. ຖືວ່າຂ່າວດີເນາະ. ໂດຍ. ດຸອີ່ຫຼີ ຖືວ່າດຸໄດ໋. ພໍ່ເພິ່ນດຸໄດ໋ ຈັ່ງໄດ້ສ່ຳນີ້. ມີຮຽບຮ້ອຍແລ້ວເດ້ນີ້. ຮຽບຮ້ອຍ. ມີແຕ່ວ່າໄມ້ແປ້ນ ໄມ້ແປ້ນປູ. ແປ້ນປູ. ແລ້ວກະອີ່ຫຍັງ ໄມ້ 48 ສັງກະສີ. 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 ແລ້ວກະວົງປະຕູ ວົງອ້ຽມ ບານ. ບານ. ຍັງຫຼາຍຢູ່. ແຕ່ວ່າເຮົາກະຄ່ອຍໆເຮັດນັ້ນແຫຼະ. ຄ່ອຍໆເຮັດ. ໂຕ ພີ່ນ້ອງເອີຍເນາະ. ເປີດພາບມາກໍໄດ້ ມາຢູ່ທີ່ບ້ານໜອງກະເດີຍ ພີ່ນ້ອງເນາະ. ບ້ານໜອງກະເດີຍ ໜອງບອງ ບ້ານອາຫັງ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍເນາະ. ຕັດພາບມາກະຝົນກະໜ່ຳ ພີ່ນ້ອງເອີຍເນາະ. ແຕ່ຄືນນີ້ພຸ້ນ 3-4 ມື້ແລ້ວ ຝົນຕົກນີ້ບໍ່ຊ່ວງບໍ່ເຊົາ ພີ່ນ້ອງເອີຍເນາະ ທາງລາວໃຕ້ນີ້. ໂທ້ ມາແຕ່ເຮືອນນ້ອງສາລີ ພີ່ນ້ອງເອີຍເນາະ. ມື້ໜຶ່ງກະມາໄປເບິ່ງນ້ອງເພິ່ນນັ້ນແຫຼະ ເພິ່ນແຊັດຫາບ່າວນົງວ່າບໍ່ສະບາຍ ພີ່ນ້ອງເອີຍເນາະ. ເພິ່ນເປັນໄຂ້ເພິ່ນວ່າ ບ່າວນົງກໍຊື້ຢູກຊື້ຢາໄປໃຫ້ເພິ່ນອີກແດ່ ພີ່ນ້ອງເອີຍເນາະ. ແລ້ວກໍໃຫ້ເຄື່ອງຂອງທາງແມ່ເພິ່ນ ທາງພີ່ຢູ່ທາງໄທເພິ່ນໃຫ້ບ່າວນົງເປັນສະພານບຸນອີກ ພີ່ນ້ອງເອີຍເນາະ. ກໍເລີຍມື້ນີ້ບ່າວນົງກໍແວະມາຫານ້ອງກະເດີຍ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງເອີຍເນາະ ເລື່ອງເຮັດບ້ານເຮັດເຮືອນ ບ້ານໃໝ່ນ້ອງກະເດີຍ ພີ່ນ້ອງເນາະ. ມາອັບເດດນັ້ນແຫຼະວ່າໄປຮອດໃສແລ້ວ ພີ່ນ້ອງເນາະ. ມີຂ່າວດີຈັ່ງໃດແລ້ວເນາະ. ທາງບ່າວນົງນີ້ຍັງບໍ່ທັນມີ ພີ່ນ້ອງເນາະ. ຊິຖາມທາງບ່າວຕູນເບິ່ງອີກ ພີ່ນ້ອງເອີຍເນາະ ວ່າມີແລ້ວບໍ່ ຂ່າວລົມຂ່າວດີ ພີ່ນ້ອງເອີຍເນາະ. ມື້ໜຶ່ງກະໄດ້ຖ່າຍ ທາງບ່າວຕູນເພິ່ນຖ່າຍ ພີ່ນ້ອງເອີຍເນາະ. ເອົ້າ ກ່ອນອື່ນໝົດກະກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ໆຄົນ ບໍ່ວ່າຈະເປັນ FC ຝັ່ງລາວຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນໝົດກໍຂອບອົກຂອບໃຈທາງ ຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນ FC ທຸກໆທ່ານເນາະ. ຖ້າບໍ່ມີ FC ບ່າວນົງກະບໍ່ມີໃນມື້ນີ້ ພີ່ນ້ອງເອີຍເນາະ ທີ່ຄອຍໃຫ້ກຳລັງໃຈ ແລະ ເອີ້ນວ່າເບິ່ງໂຄສະນາບ່າວນົງ ເອີ້ນວ່າຍາວສ່ຳໃດຍັງເບິ່ງເນາະ. ກໍຂອບອົກຂອບໃຈ ຂອບອົກຂອບຄຸນຫຼາຍໆເດີ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍເນາະ ບໍ່ຫຼາຍຢ່າຫ່າງ ບ່າວນົງກໍຊິໄປຫາທາງນ້ອງກະເດີຍ ຊື່ນ້ອງກະເດີຍ ພີ່ນ້ອງເອີຍເນາະ. ຊື່ແປກໆແດ່ FC ວ່າຊື່ແປກແທ້. ໂອ້ຍ ຝົນຕົກ ພີ່ນ້ອງເອີຍເນາະ ບໍ່ມີ. ໂດຍ ສະບາຍດີ. ບໍ່ມີຄັນຮົ່ມບໍ່? ບໍ່. ໄຟໄດ້ມີ? ມີບໍ່? ມີບໍ່? ໂອ້ ບໍ່ມີໄຟບໍ່ ພີ່ນ້ອງເອີຍເນາະ. ມີຢູ່ບໍ່? ໄຟມີ? ມີບໍ່? ໄປເອົາອ້າຍເດີ. ອ້າຍຊິຢ້ານມັນຖືກໄມ້ ພີ່ນ້ອງເອີຍເນາະ. ຢືມນຳເພິ່ນແດ່ ພີ່ນ້ອງເອີຍ. ເປັນຫຍັງດອກ. ແຄ່ໃຫ້ມັນຖືກໄມ້. ໂດຍ ໄມ້ນີ້ແຫຼະອັນຕະລາຍ ພີ່ນ້ອງເອີຍເນາະ. ໄມ້ມັນນັ້ນຊັອດນີ້ ໂອ້ຍ ແລ້ວ. ສະບາຍດີນະບ່າວນົງ. ໂດຍ ສະບາຍດີນະບ່າວຕູນ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນ ສະບາຍດີ ໂດຍ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ແລະບ້ານເຮົາ ຂໍສະບາຍດີ ສະຫວັດດີສູ່ຄູ່ສູ່ຄົນ. ໂດຍ ພີ່ນ້ອງເອີຍເນາະ. ຮູ້ແລ້ວຕິຂ່າວດີມື້ໜຶ່ງ? ຮູ້. ຍິ້ມເລີຍບາດນີ້ເນາະ. ໂດຍ. ຊິໄດ້ເຮືອນໃໝ່ເດ້ພີ່ນ້ອງເອີຍ ບາດນີ້. ທາງບ່າວຕູນເພິ່ນຖ່າຍມື້ໜຶ່ງແຫຼະ ແຈ້ງຂ່າວດີໃຫ້ທາງນ້ອງກະເດີຍກັບພໍ່ເນາະ ພໍ່ເນາະ. ໂດຍ. ບ່າວນົງກໍບໍ່ທັນເຄີຍເຫັນພໍ່ເພິ່ນ ເຫັນແຕ່ມື້ນັ້ນແວບໆຊື່ໆ. ເພິ່ນມາແຕ່ກະລຶມເນາະ. ໂດຍ. ເຫັນເທື່ອດຽວແຫຼະ ແຕ່ວ່າບ່າວນົງກໍເພິ່ນຊຶມໆແດ່ມື້ນັ້ນ ເພາະວ່າເພິ່ນມາໄປຫຍັງ ງານບໍ່? ບໍ່ ໄປເບິ່ງພີ່ເອື້ອຍ. ໄປເບິ່ງພີ່ເອື້ອຍ ແປງຮີດນີ້ເນາະ. ໂດຍ. ແບບພີ່ເອື້ອຍບໍ່ສະບາຍ. ພີ່ເອື້ອຍບໍ່ສະບາຍ ພີ່ນ້ອງເນາະ ເລີຍເພິ່ນແຂ່ງຝົນແຂ່ງຫຍັງ ບ່າວນົງກໍບໍ່ຢາກສຳພາດເພິ່ນ ພີ່ນ້ອງເນາະ ເພາະປຽກເບິດ. ໝົດໂຕໝົດຕົນ. ກໍເລີຍວ່າມື້ນີ້ພີ່ນ້ອງເອີຍເນາະ ບ່າວນົງກະຊິມາເບິ່ງໄມ້ພີ່ນ້ອງເອີຍເນາະ ເພາະວ່າເລື່ອງຄ່າຊ່າງຫັ້ນ ທາງບ່າວຕູນແຈ້ງແລ້ວພີ່ນ້ອງເອີຍເນາະ. ມີຮຽບຮ້ອຍ ຄ່າຊ່າງ 16 ລ້ານເອີຍເນາະ ມີທາງແມ່ໃຫຍ່ໃຈດີເພິ່ນຢູ່ຕ່າງປະເທດພຸ້ນແຫຼະພີ່ນ້ອງເອີຍເນາະ. ສະບາຍດີເດີບ່າວຕູນເດີ. ສະບາຍດີເດີ. ໂດຍ ມີຜູ້ໃຫຍ່ໃຈດີເພິ່ນແລ້ວເນາະ. ແມ່ນໆ ມີແລ້ວ. ທາງບ່າວຕູນເພິ່ນໂອນມາຮຽບຮ້ອຍແລ້ວ. ໂອນແລ້ວກ້ອນໜຶ່ງ. ຈຳນວນໜຶ່ງ ແຕ່ວ່າໂອນມາເຮົາກໍບໍ່ທັນໃຫ້ດອກຄ່າຊ່າງເພິ່ນເນາະ ແຕ່ວ່າເຮົາເອົາໄວ້ພຸ້ນແລ້ວຈົນເຄິ່ງ ເຮົາຈັ່ງໃຫ້ເຄິ່ງໜຶ່ງໜ້ອຍໜຶ່ງຫັ້ນໃດ໋ ເຮັດຄືເປັນສະເຕັບສະເຕັບຫັ້ນນະ. ຄັນເຮົາຊິໄປໃຫ້ບາດດຽວຢ້ານມັນຍາກ. ເອີ້ນວ່າເອົາມາຮອງໄວ້. ເອົາຮອງໄວ້ຫັ້ນແຫຼະ. ຮອງໄວ້ ຢ້ານວ່າສົມມຸດຊ່າງເພິ່ນ ຢາກໄດ້ ຢາກໄດ້ ມັນຈຳເປັນ ເຂົາຈັ່ງເອົາໃຫ້. ຢ້ານ ເພິ່ນຢາກຊື້ອຸປະກອນ ເຄື່ອງອຸປະກອນເພິ່ນຫັ້ນນະ. ແມ່ນ. ເອົາໃຫ້ນັ້ນນະ. ຕອນມັນຈຳເປັນເຮົາຈັ່ງເອົາໃຫ້ ເພິ່ນມາເຮັດວຽກແລ້ວຈັ່ງເອົາໃຫ້ໄດ້. ແມ່ນ. ພີ່ນ້ອງເອີຍເນາະ ຖືວ່າ ໂອ້ ຂອບອົກຂອບໃຈຫຼາຍເດີ. ຢ້ານໄມພີ່ນ້ອງເອີຍເນາະ ບ່າວນົງກະ ຄັນບໍ່ອື່ນບໍ່ເປັນຫຍັງດອກ ບ່າວນົງເອງນີ້ປຽກກໍບໍ່ເປັນຫຍັງ. ຢ້ານໄມນີ້ບໍ່ໄດ້ ເພາະວ່າມີໄມກັບຜູ້ໃຫຍ່ເພິ່ນຊື້ໃຫ້ເດ້ ເຮົາກໍຕ້ອງຮັກສາໃຫ້ດີ. ຊ້ຳຊິໄດ້ມາໃໝ່ ບໍ່ມີເງິນເອງເດ້ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະບາດນີ້ເນາະ ມີແຕ່ມື້ອື່ນນີ້ລຸຍເລີຍແມ່ນບໍ່? ລຸຍເລີຍມື້ອື່ນ. ແຕ່ວ່າກ່ອນຊິລຸຍນີ້ ເຮົາກໍຕ້ອງເບິ່ງໄມ້ກ່ອນ. ແມ່ນ. ມັນໂຕໃດມັນຊິໄດ້ບໍ່ນະ ອັນໃດບໍ່ໄດ້ເຮົາກໍຈັ່ງວ່າສັ່ງໃໝ່ ເພາະວ່າງົບກໍມີ 5 ລ້ານເນາະ. ມີແລ້ວ 5 ລ້ານ. ມີ ເຮົາກໍໂຕໃດມັນບໍ່ໄດ້ເຮົາຈະສັ່ງໃໝ່. ມ້າງໄດ້ຢູ່ບໍ່? ໄດ້. ໂອ້ ບໍ່ໄດ້ເດ້. ບໍ່ຍາກເນາະ. ບໍ່ຍາກ ສະບາຍໆເລີຍ. ເຮັດງ່າຍໆໂລດ. ມາສະໄດໜຶ່ງກໍໄດ້ ຈັ່ງເຫັນປ້າຍນັ້ນ. ມ້າງໄປພຸ້ນໂລດແຫຼະ ບັດນັ້ນຈຶ່ງໃຫ້ລາວກໍ່ເອງ ເພາະວ່າມືກໍຍັງໄດ້ມ້າງຄືເກົ່າເດ້ ໄອ້ແດງກວາດໝົດຄືເກົ່າ ເຮົາຕ້ອງກວາດໃຫ້ເພິ່ນອີກ. ແຕ່ວ່າມອດນີ້ບໍ່ກິນບໍ່ພໍ? ໂຕນີ້ນີ້ມອດກິນ ນີ້ກິນ. ໂອ້ ໂຕນີ້ກິນ ໂຕນີ້ກິນ ເຮົາເລືອກໄວ້ໝົດ ເລືອກອອກໂລດ. ໂຕໃດກິນນັ້ນເລືອກອອກໝົດ. ອັນນີ້ 50 ບໍ່ນີ້? ແມ່ນບໍ່? ໃສ? ແມ່ນແຫຼະ ບໍ່ແມ່ນ ໄມ້ໃສ 5 ຄູນ 10. ອັນນີ້ 5 ຄູນ 10 ບໍ່ນີ້? ໂດຍ 5 ຄູນ 12 ເດ້ນີ້ເນາະພໍ່ເນາະ. 5 ຄູນ 12. ຂ້າງເລີຍນີ້. ບໍ່ໄດ້ຂ້າງ. ບໍ່ໄດ້ບໍ່? ໄດ້ສະຍົວກັບໄມ້ຂັດໄດ້. ນັ້ນສະແດງວ່າໄມ້ຂ້າງບໍ່ມີ. ໃສໄມ້ຂ້າງພຸ້ນເດ້ ໃຫຍ່ໆຫັ້ນເດ້. ໂຕນີ້ບໍ່? ໜ້າ 12 ບໍ່? ໂອ້ ນີ້ໆໆ ໄດ້ ໄດ້. ໜ້າເທົ່າໃດ? ບໍ່ ປະມານ 12. ໜ້າ 12 ແມ່ນ ໜ້າ 15 ແລ້ວ. ແມັດເຮົາບໍ່ໄດ້ມາເນາະ ຢູ່ເຮືອນນ້ອງສາລີ. ຄົບຢູ່. ຄົບບໍ່? ຄົບ ຄົບ. ໄມ້ 48 ຕົວນີ້ແມ່ນບໍ່? ໂອ້ 48 ນີ້ໃສ່ບໍ່ໄດ້ນີ້. ໃສ່ໄດ້ຢູ່ດອກ. ໄມ້ອີຫຍັງ? ໄມ້ອີຫຍັງນີ້ພໍ່? ບໍ່ເກີນໄມ້ປໍຫູ ເຂົາເບິ່ງ. ພໍ່ບໍ່ຮູ້. ໄມ້ປໍຫູອັນນີ້ ໄມ້ໝາກແດງໆຫັ້ນພີ່ນ້ອງເອີຍ. ໄປຊື້ນຳຜູ້ໃດແດ່? ຊື້ ນຳບ້ານເງິນຫີນ. ເສັ້ນໜຶ່ງເທົ່າໃດເພິ່ນຂາຍ? ເສັ້ນໜຶ່ງ 50 ພັນ. 50 ກໍສົມລາຄາແຫຼະ. ສົມລາຄາ. ຊິເວົ້າງ່າຍໆ ກໍຖ້າມີຄືອັນນີ້ກໍໃຊ້ບໍ່ໄດ້ລະ ຖ້າເຮົາມີນະ. ແຕ່ຖ້າບໍ່ມີກໍຈຳເປັນຕ້ອງໄດ້ ຈຳເປັນໃຊ້ເລີຍແຫຼະ. ໃຊ້ເລີຍ. ລູກຕັ້ງໄດ້ຢູ່ດອກເນາະພໍ່ເນາະ ລູກຕັ້ງ. ລູກຕັ້ງເອົາແຫຼະ. ນ້ອຍເດ້ນີ້ 48. ນ້ອຍແຫຼະ ລູກຕັ້ງຍັງບໍ່ຢູ່ໄດ້ນະ ແຕ່ວ່າມັນຈຳເປັນນັ້ນແຫຼະ. ຈຳເປັນໃຊ້. ມາຕົວພຸ້ນເດ້ ໄມ້ຫຍັງພໍ່? ໄມ້ເຊີລາ. ເຊີລາບໍ່? ແມ່ນ. ໂອ້ ເຊີລາກໍມີແຫຼະເນາະ. ແມ່ນ ເພິ່ນຊື້ມາເລີຍ. ໂອ້ ຖືວ່າດີໄດ໋ເນາະ. ເທົ່າໃດຫັ້ນ? 25 ຕັບ. 25 ຕັບ. ໂອ້ ຢາກພໍເດ້ 25 ເນາະ. ຄັນບໍ່ພໍກໍອີກຕັບໜຶ່ງກໍສອງຕັບນັ້ນແຫຼະ. ເທົ່າໃດຈະຊື້ຢູ່ເຮືອນນ້ອງບອງ? ເຮືອນນ້ອງບອງ 35. ນັ້ນ ໂອ້ ກໍບໍ່ຍາກເດ້ເນາະພໍ່ເນາະ. ບໍ່ຍາກ. ທີ່ຂາດແທ້ໆຂອງເພິ່ນກໍຄືມີແຕ່ຄ່າຊ່າງກັບສັງກະສີ. ສັງກະສີກັບໄມ້ແປ້ນປູຊື່ນີ້ ກັບໄມ້ຫຍັງ ໄມ້ 48 ເນາະ. ບໍ່ຫຼາຍ. ບໍ່ຫຼາຍພີ່ນ້ອງເອີຍ. ເພາະວ່າໄມ້ເຊີລາເພິ່ນຊື້ແລ້ວ ແຕ່ມັນບໍ່ໂດກບໍ່ພໍ່? ແຕ່ວ່າຊຳຊາເພິ່ນຊິຊື້ໄດ້. ຊື້ຈັກປີລະພໍ່? ເລື່ອງງ່າຍ. ຊື້ 2 ປີນີ້. 2 ປີນີ້ບໍ່? ໂອ້ ເນາະ ປະແນວນີ້. ບໍ່ມີບ່ອນໄວ້ ຮື້ຂຶ້ນເບິ່ງຫັ້ນ ບ່າວຕູນ ມັນບໍ່ໂດກບໍ່? ເຄີຍຮື້ເບິ່ງບໍ່ພໍ່? ໂອ້ ມີຮອດໄມ້ນັ້ນເດ້ ໄມ້ຫຍັງ ຫຍັງ ເອີ້ນວ່າບານ ບານລົມ. ບານລົມອີກ. ມີຮອດບານລົມເລີຍ. ໂອ້ ມັນກໍໄວແລ້ວດຽວນີ້ເນາະ. ຖືວ່າດີໄດ໋ພີ່ນ້ອງ ມັນຄົບແລ້ວເດ້. ຍັງແຕ່ໄມ້ 48 ກັບໄມ້ແປ້ນ ແລ້ວກໍສັງກະສີ. ແປ້ນ ສັງກະ ສີ່ ກໍຖືວ່າຄົບແລ້ວອັນນີ້ ຖືວ່າຂ່າວດີເນາະ. ໂດຍ. ດຸອີ່ຫຼີ ຖືວ່າດຸໄດ໋ ພໍ່ເພິ່ນດຸໄດ໋ ຈັ່ງໄດ້ສ່ຳນີ້ ກັບນ້ອງກະເດີຍ ຫາສອງຄົນບໍ່ພໍ່? ໂດຍ. ຫາກັບນ້ອງກະເດີຍນີ້ບໍ່? ໂດຍ. ຫາເກັບເທື່ອນ້ອຍໆນີ້. ເກັບເທື່ອນ້ອຍ. ແຕ່ວ່າໄມ້ນີ້ເນາະ ເສຍດາຍໄມ້ນີ້ແຫຼະ ພໍ່ເພິ່ນຊື້ນີ້ ພີ່ນ້ອງເອີຍ ໄມ້ມັນ ໂຕນີ້ມັນບໍ່ຢາກໄດ້ປານໃດເນາະ ບ່າວຕູນເນາະ. ແມ່ນ ໄມ້ ແຕ່ວ່າ 18 ນະ ບໍ່ຢາກໄດ້. ແຕ່ວ່າບັດໄມ້ເສົານີ້ໄດ້ຢູ່ເນາະ ເສົານີ້ເນາະ. ໄດ້. ກໍບໍ່ຫຼາຍດອກ ພີ່ນ້ອງເອີຍເນາະ. ໄມ້ 48 ນະ ຄັນເຮົາໄປຊື້ງົບເອົາໂຕນຳເຮົານະ ໄປຊື້ ອັນນີ້ກໍໃຊ້ໄດ້ ສະຫຼັບກັນນະ. ສະຫຼັບເອົາ. ສະຫຼັບເອົາ ບໍ່ໃຫ້ມັນຢູ່ໃກ້ກັນ. ສະຫຼັບເອົາ. ສະຫຼັບເອົາເດີ. ສະຫຼັບ ສະຫຼັບເອົາເນາະ. ໂດຍ. ແຕ່ວ່າໄດ້ຄືກັນ ເຮົາກໍເທີນຊື້ເດ້ ໂຕໜຶ່ງ 50 ແຕ່ວ່າມອດບໍ່ກິນບໍ່ ມອດນີ້? ຈັກປີແລ້ວໄມ້ນີ້? ຊື້ປີໃດນີ້? 2 ປີນີ້. 2 ປີບໍ່? 2 ປີ ມອດຢູ່ບໍ່? ບໍ່ມອດຫັ້ນນະ. ບໍ່ແຂງໄມ້ນີ້. ບໍ່ແຂງ ກໍວ່າມັນບໍ່ມອດກໍຢ່ານະເນາະ. ມອດບໍ່ກິນ ພີ່ນ້ອງເອີຍ. ແຕ່ເຮືອນນ້ອງສາລີຍັງວ່າເອົາໄມ້ຕີນເປັດປູ ເພາະງົບບໍ່ພໍເດ້. ພີ່ນ້ອງເອີຍ ຍັງໃສ່ໄມ້ຕີນເປັດເນາະ. ໄມ້ແປ້ນນີ້ກໍໄດ້ ນີ້ເດ້ ວົງປະຕູກໍມີ ພີ່ນ້ອງ ມີວົງໜຶ່ງແຫຼະ ຍັງອີກວົງໜຶ່ງແມ່ນບໍ່ ປະຕູນີ້? ສອງຫ້ອງ ແມ່ນອີກວົງໜຶ່ງ. ມີແຕ່ບານໂປ່ງຢ້ຽມເນາະ. ໂດຍ. ໂປ່ງຢ້ຽມກັບປະຕູ ໂປ່ງຢ້ຽມ ວົງໂປ່ງຢ້ຽມກັບບານໂປ່ງຢ້ຽມເນາະພໍ່ເນາະ. ເບິ່ງຊິເບິ່ງຂອງນ້ອງເດີມເທົ່າໃດເນາະ ໜຶ່ງ ສີ່ ສອງ ສາມ ສີ່ ສີ່ວົງ. ສີ່ວົງ ແປດບານ ວົງໜຶ່ງ 5 ແສນ ສີ່ວົງກໍ 2 ລ້ານ. 2 ລ້ານ. ບານໜ້າຕ່າງ ບານໜຶ່ງ 3 ແສນ 4 ແສນນັ້ນເດ້ ດຽວນີ້. ໂອ້ຍ ຈຶ່ງວ່າກັນຕົວນັ້ນ. ເອົາຕົວຈຳເປັນນີ້ກ່ອນ. ຈຳເປັນນີ້ແຫຼະ. ແຕ່ເສົານີ້ຈັກແມັດພໍ່? ບໍ່ມີແມັດເນາະ ຄິດເບິ່ງ. 4 ແມັດບໍ່? ເຮືອນນີ້ຈັກແມັດເຮືອນ? ເຮືອນນີ້ຈັກແມັດເຮືອນນີ້? 4 ຄູນ 4. 4 ຄູນ 4 ໄດ້ເດ້ ໄປເບິ່ງທາງພຸ້ນ ຕູນ ເອົາ ຄືຂຶ້ນແລ້ວນະ ຮອດບໍ່ພຸ້ນ? ໂອ້ ຍາວບໍ່ສ່ຳກັນ. ຮະ? ຍາວບໍ່ສ່ຳກັນ. ຍາວບໍ່ສ່ຳກັນ. ໂອ້ ຂ້ອຍຍັງມີຕົວ 3 ແມັດບໍ່ຈັກ. ນີ້ສ່ຳກັນ. ຕົວໃດກໍຢາມ ຕໍ່ເອົາ. ຕົວນີ້ 4 ແມັດ. ຕົວນີ້ 4 ແມັດ ຕົວນີ້ ຕໍ່ດັງເອົາ ບໍ່ຍາກດອກ. ຕົວນີ້ 4 ແມັດ ແລ້ວກໍຕົວອັນນີ້ບໍ່ຮອດສີ່. ສາມ. ສາມ. ສີ່ ສາມ ບໍ່ເປັນຫຍັງ. ເອົາເຮັດສ່ຳທີ່ມີເລີຍ. ແມ່ນ ມັນຄົບເລີຍເດ້ເນາະພໍ່ເນາະ ນີ້ເນາະ. ຄົບແລ້ວ. ເສົານີ້ກໍຕິດເສົາກໍມີແຫຼະ ແຕ່ວ່າຄ່າສ້າງຊື່ໆບໍ່ມີ ກັບສັງກະສີນີ້. ສັງກະສີໂລຊິງຫັ້ນແຫຼະ. ສັງກະສີນີ້ເນາະ ເຮືອນນ້ອງເດີມເທົ່າໃດເດ ແມ່ນ 6 ລ້ານບໍ່? ຈື່ແລ້ວເດ້ ສັງກະສີ 6-7 ລ້ານນີ້ແຫຼະ ປະມານນັ້ນເນາະ. ຂອງນ້ອງບອງນີ້ກໍ 10 ປາຍ 13. 13. ແມ່ນ້ອງເດີມນີ້ກໍບໍ່ເຖິງດອກ ປະມານ 7-8 ນີ້ແຫຼະພີ່ນ້ອງເອີຍ 7-8 ລ້ານກໍຖືກຢູ່ປະມານໝື່ນກວ່າບາດເນາະ. ປະມານໝື່ນກວ່າ. ໝື່ນກວ່າກໍແລ້ວແຫຼະ. ມີແຕ່ມື້ອື່ນພຸ້ນແຫຼະ ດຶງອອກເບິ່ງເນາະ. ໄປເບິ່ງ ໄປເບິ່ງບ່ອນໃດຕົວຊິຖາງມື້ອື່ນຫັ້ນນະເນາະ. ຊິຖາງນີ້ບໍ່? ຖາງກັນແຕ່ນີ້ເລີຍແຫຼະ ແມ່ນບໍ່ພໍ່? ສົມມຸດໃຫ້ເຮັດນີ້ ເຮັດຢູ່ລະຫວ່າງໃດພໍ່? ຢູ່ລະຫວ່າງນີ້ ລະຫວ່າງເທິງ ຕິດແຄມເລີຍແມ່ນບໍ່? ບໍ່ຕິດແຄມ ຕິດແຄມກໍ ຖືກດິນເຂົາ. ຖືກດິນເຂົາ. ໂດຍ. ປະມານແມັດໜຶ່ງ 2 ແມັດເນາະ. ມັນແມ່ນຄືນ້ອງເວົ້າຫຼາຍນົງ. ໂດຍ. ຄັນເຮັດຊ່ຳນີ້ຫ້ອງນ້ຳລະໄດ້ເລີຍ. ບໍ່ ຄັນປິ່ນໜ້າໄປທາງນີ້ຄືເກົ່າ. ປິ່ນໜ້າໄປທາງພຸ້ນ. ຫ້ອງໜຶ່ງກໍຫ້ອງນ້ຳ ກໍລອງເບິ່ງ ໃຫ້ FC ຄອມເມັນເບິ່ງວ່າປິ່ນເຮັດເຮືອນຂວາງຕາເວັນໄດ້ບໍ່? ຂວາງຕາເວັນບໍ່? ຂວາງນະ ປິ່ນໜ້າໄປທາງພຸ້ນເນາະພໍ່ເນາະ. ນ້ອງສັງເກດເບິ່ງເຮືອນເພິ່ນ ເຮືອນເຂົາເຈົ້າຢູ່ພຸ້ນເດ້. ໜ້າຍັງມາທາງພຸ້ນ. ກໍລອງຖາມ FC ກ່ອນເນາະ. ແມ່ນໆ ລອງຖາມ ໃຫ້ FC ເພິ່ນຄອມເມັນເບິ່ງ. ໄດ້ຢູ່. ຖ້າບໍ່ໄດ້ນີ້ກໍຈຳເປັນ ແຕ່ວ່າຫ້ອງນ້ຳນີ້ກໍປະເລີຍນະ ແມ່ນພໍ່ເນາະ. ໂດຍ. ມັນເຕັມແລ້ວຈັ່ງວ່າເຮັດໃໝ່ ຖົມຖິ້ມ ເອົາໄປໃສ່ວັນພຸ້ນ. ແຕ່ວ່ານ້ອງໃຊ້ນ້ຳຫຍັງ ນ້ຳປະປາບໍ່? ໂດຍ. ກິນນ້ຳປະປານີ້ບໍ່? ໂດຍ. ໂອ້ ບໍ່ໄດ້ຕົ້ມບໍ່? ບໍ່. ລະວັງເດ້ ບໍ່ຕົ້ມນີ້ເນາະ. ແມ່ນ. ຢ້ານຄືຫຍັງ ນ້ອງບວນ ນ້ອງບອງເຫັນບໍ່ ແອ້ມໆເລີຍ. ໂດຍ ນ້ຳປະປານີ້ເດ້. ບ້ານອັນນີ້ເຂົາກິນນ້ຳປະປາເບິດ. ບໍ່? ໂດຍ. ເຂົາບໍ່ໄດ້ເຈາະເລີຍເນາະ. ໂດຍ. ບໍ່ມີນ້ຳເຈາະບໍ່? ບໍ່. ບໍ່ມີເງິນ. ນ້ຳປະປາບ້ານເຮົານີ້ແມ່ນເຂົາເຈາະເອົາບໍ່? ໂດຍ ເຂົາກໍເຈາະ. ນ້ຳໂປ້ມຄືກັນ. ໂປ້ມກັນເນາະ. ນ້ຳໂປ້ມ ແຕ່ວ່າເພິ່ນເຮັດເປັນນ້ຳປະປາ. ນ້ຳໂປ້ມ ໂປ້ມໃສ່ຖັງໃຫຍ່ ຖັງອ່າງໃຫຍ່ນະ. ໂອ້ ຢູ່ໂຮງໝໍບໍ່? ນີ້ນະ ຢູ່ນີ້ ຢູ່ບ້ານເຮົານີ້ແຫຼະ ຢູ່ກັບບ້ານນີ້. ຢູ່ກັບບ້ານບໍ່? ແມ່ນ. ໂດຍ ໃກ້ໆໂຮງຮຽນ. ແມ່ນ. ໂອ້ ໝົດບ້ານເລີຍ. ໝົດບ້ານບໍ່ຕູນ ແລ້ວກໍບ້ານນ້ອງບອງ. ແມ່ນ ແຕ່ບ້ານນີ້ ມີແຕ່ບ້ານນີ້ບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ. ແລ້ວກົກໂຕນີ້ກໍຕັດຖິ້ມເລີຍແມ່ນບໍ່? ຕັດເບິດເລີຍເດ້. ໂດຍ. ກົກອີສັງໂຕນີ້? ໄມ້ດູ່ບໍ່? ໄມ້ດູ່ນະ. ເຂົາມາປູກບໍ່? ໂດຍ ແມ່ນ. ຊິຈົ່ງໄວ້ບໍ່? ຈັກໜ້ອຍໄດ້ເຮືອນແລ້ວ ມັນລົ້ມທັບເຮືອນ. ຕັດເລີຍ. ໃຜມາປູກ? ລູກປ້າ. ອໍ. ໂອ້ ມີແຕ່ຂໍອະນຸຍາດເພິ່ນເດີ ຕັດ ຄັນຊິຈົ່ງ ອັນໂຕໃດ ບໍ່ໄດ້ເດ້ ບໍ່ໄດ້ເດ້ ຈົ່ງນີ້ ໄມ້ດູ່ພີ່ນ້ອງເອີຍ. ໄມ້ດູ່ ໄມ້ດູ່ນ້ຳຊ້ຳນີ້ ໄມ້ດູ່ນີ້ໃຫຍ່ເດ້. ໃຫຍ່. ຄັນບໍ່ຕັດບໍ່ໄດ້. ຕ້ອງຕັດເລີຍນະ. ອັນນີ້ໄມ້ເຊື້ອລາພີ່ນ້ອງເນາະ. ເທົ່າໃດພໍ່ວ່າ? 25 ຕັດ. 25 ລວມກັບອັນນັ້ນບໍ່? ໄມ້ປັນລົມເລີຍບໍ່? ປັນລົມມັນໂຕນີ້ 27 ປັນລົມສອງ. ໂອ້ 27 ເນາະ. 27 ເນາະ. ໂອ້ ຕອນນັ້ນພໍ່ຊື້ເທົ່າໃດ ພໍ່ຊື້? ພໍ່ຊື້ ໂດຍ ຕັບໜຶ່ງ. ຕັບໜຶ່ງ 85 83. ບໍ່ແມ່ນ ບໍ່ແມ່ນ ເປັນຕັບເລີຍ. ບໍ່ແມ່ນ ເປັນຕັບ. ຕັບໜຶ່ງລາຄາເທົ່າໃດ? 83. ບໍ່ແມ່ນ. ຈັກປີແລ້ວພໍ່ຊື້ນີ້? 2 ປີ. ເອີ້ນວ່າຕັບນີ້ນະ ນີ້ນີ້ ສ່ຳນີ້. ຕັບໜຶ່ງລາຄາ ຕັບໜຶ່ງລາຄາເທົ່າໃດ? 80 83. ໂອ້ ແຜ່ນໜຶ່ງພຸ້ນນະ. ແຜ່ນໜຶ່ງ ແຜ່ນໜຶ່ງ 83. ເປັນຕັບ ຕັບໜຶ່ງລາຄາເທົ່າໃດໝົດ? ໂຕນີ້ເລີຍ ໂຕນີ້ເລີຍ. ຕັບອັນນີ້ນີ້ລາຄາເທົ່າໃດ? ແມ່ນ ເຂົາຊິຖາມລວມ. ລວມ. ບໍ່ຮູ້. ເອົ້າ. ແຕ່ໝົດນີ້ເທົ່າໃດພໍ່ຊື້? ໝົດໂຕນີ້. ໂດຍ. ເງິນເບິດເທົ່າໃດ? ເບິດນີ້ເລີຍ. 9 ລ້ານ. 9 ລ້ານບໍ່? 9 ລ້ານ. ແມ່ນ ໆ. 9 ລ້ານ ກໍປະມານ 3 ແສນ. 3 ແສນ ຕອນນັ້ນບໍ່ແພງ 3 ແສນເທົ່ານັ້ນ 80 ນີ້ແຫຼະ. ແຜ່ນໜຶ່ງ 80 ນີ້ເນາະ. ໂດຍ. ແຕ່ດຽວນີ້ຫັ້ນເທົ່າໃດແຫຼະຕູນ? ດຽວນີ້ປະມານ 85 ບໍ່? 85. ໜາເທົ່າໃດພໍ່? ໜາເທົ່າໃດຫັ້ນ? ເບິ່ງ ໜາ 20 ບໍ່ ຫຼືໜາ 15? ຫຼືວ່າໜານ້ອຍບໍ່? ບໍ່ ໜາໃຫຍ່ເດ້ ໜາ 20 ເດ້. ໂອ້ ໜາ 20. ສ່ຳເພື່ອນນ້ອງບອງເລີຍ. ສ່ຳເພື່ອນນ້ອງບອງຄືກັນ. ແມ່ນແລ້ວ 80 85 ດຽວນີ້. 85. ພໍ່ຊື້ 80 85 ແລ້ວດຽວນີ້. ໜາ 20 ເລີຍພີ່ນ້ອງເອີຍເນາະ. ມີຮຽບຮ້ອຍແລ້ວເດ້ນີ້. ຮຽບຮ້ອຍ. ມີແຕ່ວ່າໄມ້ແປ້ນ ໄມ້ແປ້ນປູ. ແປ້ນປູ. ແລ້ວກະອີຫຍັງ ໄມ້ 48 ເນາະພໍ່ເນາະ. ໂດຍ. ແລ້ວກະໄມ້ຫຍັງ ສັງກະສີ. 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 ແລ້ວກະວົງປະຕູ ວົງອ້ຽມ ບານ. ບານ. ຍັງຫຼາຍຢູ່. ແຕ່ວ່າເຮົາກໍຄ່ອຍໆເຮັດນັ້ນແຫຼະ. ຄ່ອຍໆເຮັດ ເຮັດ ໄປເດີ. ໂດຍ. ແລ້ວປີໜ້າກໍບໍ່ເປັນຫຍັງນະ. ໂດຍ. ເນາະພໍ່ເນາະ. ໂດຍ. ສົມມຸດວ່າທາງພວກລູກບໍ່ມາຊ່ອຍນີ້ ຈັກປີພໍ່ກະວ່າຊິແລ້ວ ເຮືອນພໍ່ນີ້? ເຮືອນພໍ່ນີ້ບໍ່? ໂດຍ ວ່າຊິຍໍນີ້. ໂອ້ຍ ຫຼາຍປີແລ້ວ ພໍ່ບໍ່ຫາບໍ່ໄດ້ເລີຍເງິນນີ້ ພໍ່ເຖົ້ານະ. ບໍ່? ຈັກປີແລ້ວຫາໃໝ່ນີ້? ຫານີ້ບໍ່ ກໍຫຼາຍປີແລ້ວເດ. ຕັ້ງແຕ່ນ້ອງກະເດີຍເກີດມາຫາແລ້ວບໍ່ ຫຼືວ່າຍັງ? ແຕ່ມາຢູ່ນີ້ບໍ່? ຫາເລັກໆນ້ອຍໆເລີຍພໍຫາ. ໂອ້ ເກັບແຕ່ນ້ອງກະເດີຍຍັງນ້ອຍພຸ້ນ. ຍັງບໍ່ທັນໄດ້ເກີດຊ້ຳ ຢ້ານ ນ້ອງກະເດີຍ. ໂອ້ ຖ້າວ່າພວກລູກບໍ່ມາຊ່ອຍນີ້ກໍປະມານຫຼາຍປີເຕີບເນາະ. ຫຼາຍປີເຕີບ. ບໍ່ຈັກຊິຊື້ຫຍັງແດ່ແມ່ນບໍ່? ໂດຍ. ແຕ່ກີ້ພໍ່ຢູ່ໃສແຕ່ກີ້? ພໍ່ຢູ່ກະລຶມ. ເມືອງກະລຶມແມ່ນບໍ່? ບ້ານອີຫຍັງພໍ່ຢູ່? ບ້ານອາຫັງຄືກັນ. ບ້ານອາຫັງ. ອາຫັງເກົ່າ. ອາຫັງເກົ່າ. ບ້ານອາຫັງເກົ່າ. ທາງໃດ? ກະລຶມ. ກາຍບໍ່ເມືອງ? ກາຍເນາະ. ກາຍ ກາຍ ກາຍ. ໂອ້ ຢູ່ແຕ່ກີ້ແຕ່ພຸ້ນເນາະ. ໂດຍ. ເປັນຈັ່ງໃດຈຶ່ງຍ້າຍມາຢູ່ນີ້? ຍ້ອນທຸກແນວນີ້ແຫຼະ ທຸກຈົນນັ້ນແຫຼະ. ບໍ່ມີບໍ່ທາງພຸ້ນ? ບໍ່ມີ ເຂົ້າກິນກໍບໍ່ມີ ຄືຍ້າຍແຕ່ພຸ້ນມານີ້ກໍຄືເກົ່າ. ຄິດວ່າຊິຮັ່ງບໍ່? ຄືເກົ່າອີກແມ່ນ? ໂອ້ ຄືເກົ່າອີກ. ໂອ້ ແລ້ວເຮົາບໍ່ມີດິນເດ້. ໂດຍ. ພໍ່ຍ້າຍມາຈັກປີເທົ່າໃດ? ຈື່ບໍ່? ນັບແຕ່ 2002. 2002. 2002 ຍ້າຍມາແຕ່ອາຫັງມາຢູ່ເມືອງລາວນີ້. ເອີ ມາຢູ່ນຳພີ່ນ້ອງ. ຢູ່ໃສ? ຢູ່ທ່າແຕງ. ໂອ້ ຢູ່ເມືອງທ່າແຕງນັ້ນບໍ່? ໂດຍ. ຢູ່ກັບເມືອງເລີຍບໍ່? ໂດຍ. ຢູ່ບ້ານຫຍັງ? ບ້ານຫ້ວຍຊາຍ. ໂອ້ ບ້ານທ່າແຕງໃຕ້. ແຕງໃຕ້. ໂອ້ ຍ້າຍແຕ່ຫັ້ນໄປຢູ່ໃສອີກບັດ? ຍ້າຍແຕ່ຫັ້ນມາຢູ່ນີ້. ໂອ້ ແຕ່ຢູ່ນີ້ກໍມາຢູ່ບໍ່ໄດ້ ຢູ່ຫວຽດ ສ່ວນຫຼາຍໄປນອນຢູ່ຫວຽດ. ໂອ້ ໄປຢູ່ບໍລິສັດແມ່ຮຽນນີ້ ໄປນອນ ຢູ່ບໍລິສັດຫວຽດ. ໂດຍ. ໄປເຮັດວຽກນຳຫວຽດ. ໂດຍ. ກໍຊິແມ່ນຕອນເຮັດວຽກນຳຫວຽດຫັ້ນນະ ຈຶ່ງໄດ້ໄມ້ອັນນີ້. ເອີ ແມ່ນບໍ່ພໍ່? ໂດຍ. ເອີ ໄປຢູ່ນຳຫວຽດພຸ້ນ. ໂດຍ. ເອີ ປະແຕ່ນ້ອງກະເດີຍກັບແມ່ຢູ່ນີ້. ໂດຍ. ນອນເລີຍບໍ່ ເຮັດວຽກ? ນອນເລີຍ. ເອີ ເດືອນເທົ່າໃດເຂົາໃຫ້? ເດືອນລ້ານ 200,000. ເອີ ເອົາ ບໍ່ຕູນເຈົ້າ ເດືອນໜຶ່ງ 200,000. ໂດຍ. ເອີ ພີ່ນ້ອງເອີຍເນາະ ຝົນລິນເລີຍຢູ່ ບ່າວນົງກະໃສ່ໝວກ ຂໍໂທດຂໍອະໄພພີ່ນ້ອງ ທີ່ບໍ່ສຸພາບເນາະ ເພາະວ່າມັນລິນເລີຍເດ້. ເດືອນໜຶ່ງ 200,000. ໂດຍ. 200,000 ເປັນເງິນບາດກໍຖືກເທົ່າໃດ? 20,000. ຫື? ເອີ 2,000. ເອີ ເດືອນໜຶ່ງ 2,000 ບາດ ພີ່ນ້ອງເອີຍ. 2,000. ເອີ ບໍ່ເຖິງໝື່ນຊ້ຳ ແມ່ນບໍ່? ເຖິງໝື່ນ. ເອີ ເພາະວ່າແຖວລາວເຮົາ ລາຄາເງິນມັນບໍ່ ມັນເດ້ ຄ່າແຮງມັນຕ່ຳ ແມ່ນບໍ່? ແມ່ນ. ເອີ ແຕ່ກີ້ ເດືອນໜຶ່ງ 200,000 ກໍຖືວ່າແພງແລ້ວ. ເອີ ບໍ່ຈັກຊື້ຫຍັງອີກອະ ຊື້ເຂົ້າ ເຂົ້າ ຊື້ເກືອແປ້ງນົວນີ້ແຫຼະ. ເອີ ເຈັບເປັນເອັນນູນກໍບ່ອນຫັ້ນເລີຍ. ໂດຍ. ເອີ ຄືຊິທຸກແຮງເນາະ ຕອນນັ້ນ ພໍລົງມາໃໝ່. ໂດຍ. ເຂົ້າຊິກິນນີ້ກໍຢ້ານບໍ່ມີ. ໂດຍ. ເອີ ຕອນໄປຂໍນຳໝູ່ບໍ່? ເອີ ຂໍນຳພີ່ນ້ອງ. ເອີ ອີ່ຕົ້ນບໍ່ເຫັນລູກຕອນນັ້ນ? ຕົ້ນຈັກ ພໍບໍ່ຈັກຊິເຮັດແຫຼະ. ເອີ. ພໍຫາກໍບໍ່ໄດ້. ເອີ ເຮົາກໍຮັກລູກຫັ້ນແຫຼະເນາະ. ໂດຍ. ແຕ່ວ່າຕົ້ນທຶນເຮົາບໍ່ມີຈະດີບໍ່? ຢູ່ບ້ານເກີດກໍບໍ່ມີ. ບໍ່ມີ. ເອີ ດິນດອນຕອນຫຍ້ານີ້ບໍ່ມີ. ບໍ່ມີ. ເອີ ບັດມາຢູ່ນີ້ຄິດວ່າຊິໄດ້ ຊິມີນຳໝູ່ເນາະ. ໂດຍ. ກໍລົງມາແມ່ນບໍ່? ໂດຍ. ພີ່ນ້ອງບໍ່ບອກໃຫ້ລົງມາແຕ່ພຸ້ນ? ໂດຍ. ເອີ ມາແລ້ວບັດນີ້ທາງນີ້ໝົດແມ່ນບໍ່ ບໍ່ເອົາ? ດິນດອນຕອນຫຍ້າໝົດ. ພວກນ້ອງລົງມາຕາມຫຼັງ. ອໍ ມານຳຫຼັງກໍໝົດແລ້ວພີ່ນ້ອງເອີຍເນາະ. ດິນມັນກໍໝົດແລ້ວເດ້. ມາຕາມຫຼັງໝູ່ພີ່ນ້ອງເອີຍເນາະ. ເອີ ກໍເລີຍວ່າຄິດວ່າຊິມາສ້າງເນື້ອສ້າງໂຕຢູ່ນີ້ພີ່ນ້ອງເອີຍເນາະ. ແຕ່ວ່າພໍ່ເພິ່ນວ່າກໍຫາ ແຕ່ປີ 2002 ເນາະ. ນີ້ປີ 2025 ຈັກປີ? 17. 17 ປີ. 17 ປີ ຍັງບໍ່ທັນໄດ້ຫຍັງແມ່ນບໍ່ພໍ່? ໂດຍ. ແມ່ນບໍ່ 17 ເອີ ແມ່ນບໍ່? 22 25 ເດ້ນີ້ 24 25. 10 ກວ່າປີແລ້ວນະ. ປີ ຈະໄດ້ 20 ປີ 2022 ຍັງເຂົ້າ 20 ປີແລ້ວ. ບໍ່ ບໍ່ 20 ປາຍ 20 23 ນີ້ປີ 2025 ເອີ 23 ນີ້ໄດ້ວ່າ 17 ປີ ຈັກໜ່ອຍ FC ກໍວ່າເຮົາແຫຼະ ໂອ້ຍ ຮຽນຈົບແນວໃດເນາະ. ເອີ ຈົນ 20 ປາຍປີເນາະພໍ່ເນາະ. 20 ປາຍ. ເອີ ບໍ່ໄດ້ຫຍັງພີ່ນ້ອງ ນີ້ແຫຼະໄດ້ ເພິ່ນເຫັນໄດ້. ເອີ ນີ້ແຫຼະເພິ່ນໄດ້ ເພິ່ນກໍສູ້ຊົນພີ່ນ້ອງເອີຍເນາະ. ບໍ່ແມ່ນວ່າເພິ່ນບໍ່ຫາເດ້ ເພິ່ນກໍຫາເດ້ນີ້ ແຕ່ເຮົາ ຄົນເຮົາມັນບໍ່ຄືກັນເດີພີ່ນ້ອງເອີຍເນາະ. ເອີ ຕົ້ນທຶນຊີວິດມັນບໍ່ຄືກັນ. ເອີ ບາງຄົນເກີດມາໃນກອງເງິນກອງຄຳແມ່ນບໍ່? ໂດຍ. ເອີ ໃຊ້ເງິນມັນກໍແນວໃດກໍໄດ້ແມ່ນບໍ່? ໂດຍ. ເອີ ບາງຄົນເກີດມານີ້ ເຂົ້າຊິກິນຍັງບໍ່ມີພີ່ນ້ອງເອີຍເນາະ. ເອີ ເຄື່ອງມັນບໍ່ເວົ້າດອກ ເຄື່ອງນີ້ ບໍ່ວ່າແຕ່ເຄື່ອງດອກ ໂຕເຂົ້ານີ້ຊິກິນພີ່ນ້ອງເນາະ. ເອີ ແຮງຢູ່ພູດອຍນີ້ພຸ້ນແຮງຄັກແມ່ນບໍ່? ໂດຍ. ກິນແຕ່ມັນແຕ່ເຜືອກຫັ້ນແຫຼະ. ກິນແຕ່ມັນ. ເອີ ພໍ່ແມ່ລາວກໍຢູ່ບໍ່? ຍັງຢູ່ບໍ່ພໍ່? ພໍ່ແມ່ຂອງພໍ່? ແມ່ຂອງພໍ່ຍັງຢູ່ພູດອຍ. ໂອ້ ເຖົ້າແຮງ. ເຖົ້າແຮງ. ເອີ ແມ່ຍັງ ແຕ່ແບບປູ່ບໍ່ຍັງ. ພໍ່ເສຍແລ້ວ. ໂດຍ. ເອີ ພີ່ນ້ອງເອີຍເນາະ ທາງຍາກເລີຍເນາະ ໄປທາງພຸ້ນເນາະ. ຍາກ. ຄືຊິທຸກຍາກທາງນັ້ນເນາະ. ໂດຍ. ໂດຍ. ທຸກຂະໜາດແຫຼະ. ພຸ້ນທຸກແຮງ ນ້ອງກໍຢູ່ 1 ປີຢູ່ພູດອຍ. ຢູ່ພຸ້ນບໍ່? ໂດຍ ກິນແຕ່ມັນນັ້ນນະ. ມັນຫັ້ນແຫຼະ. ໂດຍ. ມັນຕົ້ມເອົາແລ້ວກໍຈ້ຳກັບແຈ່ວ. ບໍ່ມີເຂົ້າ. ບໍ່. ກິນມັນຫັ້ນ. ໂດຍ. ພີ່ນ້ອງເອີຍເນາະ ຄັນຜູ້ໃດບໍ່ເຫັນກໍບໍ່ເຊື່ອແມ່ນບໍ່? ໂດຍ. ຖ້າຜູ້ໃດເຫັນແລ້ວກໍເຊື່ອເນາະ. ໂດຍ. ແນວເຂົາບໍ່ໄດ້ເຫັນບໍ່ໄດ້ສຳຜັດແມ່ນບໍ່? ໂດຍ. ເຮົາເວົ້າພຽງປາກຕໍ່ປາກພຽງນີ້ເນາະ ເຂົາບໍ່ເຫັນເຂົາກໍບໍ່ເຊື່ອດອກ. ທຸກຢ່າງທຸກສິ່ງເພິ່ນວ່າ ຄັນເຫັນແລ້ວຈຶ່ງເຂົາຊິເຊື່ອ ພີ່ນ້ອງເອີຍເນາະ. ໂດຍ. ຈັກນາທີ? ເຮັດຈັ່ງໃດແຫຼະ ໄປເຂົ້າໃນ ໄປເບິ່ງເຮັດຫຍັງກິນມື້ນີ້ ບໍ່ເພາະ. ແກງໜໍ່ໄມ້. ນ້ອງກະເດີຍຫາບໍ່? ໂດຍ. ໂອ້ ມີແຕ່ມື້ອື່ນນັ້ນແຫຼະ ສືບຕໍ່ເດີພໍ່ເດີ. ໂດຍ ໂດຍ. ມີຫຍັງຖ້າລູກມາແລ້ວກະ ລູກກະຊິໃຫ້ນັ້ນແຫຼະ ມີແຕ່ຫາພີ່ນ້ອງນັ້ນແຫຼະເດີພໍ່ເດີ. ປົກໂລດ ປົກ. ມີແຕ່ຫາພີ່ນ້ອງແຫຼະມື້ອື່ນ ພີ່ນ້ອງເອີຍເນາະ. ຫາພີ່ນ້ອງມາຊ່ອຍ. ເຮັດຈັ່ງໃດ ຄືວ່າຟ້າເປີດ ເພິ່ນວ່າໃຫ້ນາງນ້ອງກະເດີຍ ພີ່ນ້ອງເອີຍເນາະ ເປັນຂ່າວດີສຳລັບຄອບຄົວນ້ອງກະເດີຍ ພີ່ນ້ອງເອີຍເນາະ. ເງິນຄ່າສ້າງ ແຕ່ວ່າເງິນສົມທົບບ່າວນົງກັບບ່າວຕູນຈະໄດ້ 5 ລ້ານເນາະ. 5 ລ້ານໂຕນີ້ກໍຊິຊື້ພວກເຫຼັກຕະປູ ພີ່ນ້ອງເອີຍເນາະ. ເຮັດຊຸດແບບປະຢັດອີ່ຫຼໍເລີຍ ພີ່ນ້ອງເອີຍ. ຊຸດນີ້ໄດ໋ ແບບປະຢັດເລີຍນະ. ເງິນຊື້ກິນຊື້ຢາກນີ້ມີແຕ່ທີມງານເອງໄດ້ຊື້ ແຕ່ວ່າບັດມີກໍໄດ້ກິນ ພີ່ນ້ອງເນາະ ບັດບໍ່ມີກໍຂໍໂທດຂໍອະໄພນຳນັ້ນແຫຼະເນາະ. ໃຫ້ເພິ່ນວ່າຕ້ອນຮັບຊ່າງແມ່ນບໍ່? ມື້ເຮົາຊື້ກໍຊື້ ມື້ບໍ່ຊື້ກໍ ຍິນບໍ່? ໂດຍ. ໄປຫາຜັກຫາຫຍ້າແຫຼະເດີ ໃຫ້ ໂດຍ ຊ່າງເພິ່ນກິນແມ່ນບໍ່? ໂດຍ. ເປັນຫາເກັບຜັກເກັບຫຍັງນັ້ນແຫຼະ. ແນວໃດໜຶ່ງເຮັດກິນແຫຼະ ໃຫ້ຊ່າງເພິ່ນ. ໂດຍ. ທາງອ້າຍແດງຫັ້ນແຫຼະ ພີ່ນ້ອງເນາະ ຖ້າເພິ່ນມາກະ FC ກະໜ້າຈະຊິຄອມເມັນອີກແມ່ນບໍ່? ເປັນຫຍັງບ່າວນົງບ່າວຕູນຄືບໍ່ເອົາຊ່າງໃໝ່ ຄືບ່າວນົງກັບບ່າວຕູນວ່າເນາະ. ບ່າວນົງກະຢາກເອົາຊ່າງໃໝ່ ຢາກປ່ຽນແມ່ນບໍ່? ແຕ່ວ່າເຮົາກະເຄີຍເຫັນຫັ້ນນະ ຖ້າເພິ່ນບໍ່ຫຼຸດກໍຈຳເປັນນະພີ່ນ້ອງເນາະ. ເພາະວ່າເຮົາກໍເຫັນ ເຮົາເວົ້າຫຍັງມັນກໍງ່າຍແດ່ແມ່ນບໍ່? ນຳຊ່າງເຮົາກໍເວົ້າງ່າຍແດ່ນຳອ້າຍແດງເນາະ. ເພາະວ່າຕົວໃດມັນຜິດພາດເຮົາກໍຕິເພິ່ນໄດ້ງ່າຍແມ່ນບໍ່? ເພິ່ນກໍຊ່ອຍເຮົາໄດ້ພີ່ນ້ອງເອີຍເນາະ. ຖືວ່າດີໃຈນຳເດີ. ໂດຍ. ທັງພໍ່ທັງນ້ອງກະເດີຍເດີ. ໂດຍ. ທີ່ມີທັງຜູ້ໃຫຍ່ໃຈບຸນເພິ່ນທີ່ເຫັນແຫຼະ ທີ່ເປີດ ໂດຍ ເອີ້ນວ່າໃຫ້ເງິນໃຫ້ຄຳຫັ້ນແຫຼະ ຊິຊ່ວຍເຫຼືອທາງຄອບຄົວເດີ. ໂດຍ. ແຕ່ທີ່ສຳຄັນກະຄືເຮົາຕ້ອງທຳຄວາມດີເດີພໍ່ເດີ. ໝັ່ນທຳຄວາມດີ ຄືເອີ້ນວ່າເຮົາເປັນແບບໃດ ເຮົາກໍເປັນແບບນັ້ນ ຄືໃນນີ້ແຫຼະ. ຄືນ້ອງກະເດີຍຄືກັນ ຖ້າວ່າເຮົາໄດ້ນັ້ນໄດ້ນີ້ໄດ້ຫຍັງ ເຮົາບໍ່ຕ້ອງຫຼົງເດີ. ໂດຍ. ບໍ່ຕ້ອງຫຼົງໃນສິ່ງທີ່ມັນໝູ່ໃຫ້ ຍິນບໍ່? ໂດຍ. ຄືລູກວ່າແຫຼະ ລູກສອນນ້ອງກະເດີຍແຫຼະ ຕົນເປັນທີ່ເພິ່ງຂອງຕົນ ຖ້າວ່າໝູ່ໃຫ້ແລ້ວ ຜູ້ໃຫຍ່ເພິ່ນໃຫ້ແລ້ວ ເຮົາກໍຕອບແທນເພິ່ນ ຄືຄວາມດີເດີ. ໂດຍ. ເພິ່ນເຫັນ ເພິ່ນເບິ່ງ ເພິ່ນກໍຢາກໃຫ້ເຮົານີ້ເປັນຄົນດີ ຍິນບໍ່? ໂດຍ. ເປັນຄົນດີ ແລ້ວບັດນີ້ເພິ່ນກໍເຫັນໃນສິ່ງທີ່ເຮົານັ້ນແຫຼະ ເພິ່ນກໍດີໃຈ. ໂດຍ. ຫຼຸດພົ້ນຈາກຄວາມທຸກຄວາມຍາກ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ບ່າວນົງກະຊິກັບກ່ອນ ພີ່ນ້ອງເອີຍເນາະ ຊິແວະໄປຫານ້ອງມົງໜ້ອຍໜຶ່ງ ວ່າແລ້ວຫຼືບໍ່ ພີ່ນ້ອງເອີຍເນາະ. ຄລິບນີ້ບ່າວນົງກະ ກ່ອນໝົດກະຂໍມົກຂອບໃຈເນາະ ຂໍມົກຂອບຄຸນທາງຜູ້ໃຫຍ່ໃຈດີເດີ ທີ່ຊ່ວຍເຫຼືອທາງນ້ອງ ຄອບຄົວນ້ອງກະເດີຍ ພີ່ນ້ອງເອີຍເນາະ. ກໍຂໍໃຫ້ທາງຜູ້ໃຫຍ່ໃຈດີ ຂໍໃຫ້ຢູ່ດີມີແຮງ ເອີ້ນວ່າສຸກກາຍສະບາຍໃຈ ເອີ້ນວ່າປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາ ພີ່ນ້ອງເອີຍເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດເດີ ພ້ອມຄອບຄົວເດີແມ່ເດີ ສາທຸ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຄລິບນີ້ບ່າວນົງຂໍຈົບພຽງເທົ່ານີ້ກ່ອນ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍເນາະ. ໄປ ບາຍບາຍ.